ະຄາຖາ. ວິດີໂອນີ້ສ້າງຂຶ້ນມາເປັນຄວາມເຊື່ອສ່ວນບຸກຄົນ, ໂປດໃຊ້ວິຈາລະນະຍານໃນການຮັບຟັງ. ພະຄາຖາ ຢູ່ໃນໂລກຂອງເຮົາມີພະຄາຖາຢູ່ຫຼາຍຮ້ອຍຫຼາຍພັນບົດ, ແຕ່ໃນປັດຈຸບັນ ພະຄາຖາອາດມີການເສື່ອມຄາຍ ຫຼືວ່າບໍ່ມີຄວາມເຄລັດສັກສິດ ເນື່ອງຈາກປັດໄຈຫຼາຍໆດ້ານ, ບໍ່ວ່າຈະເປັນປັດໄຈທາງດ້ານສັງຄົມທີ່ເຮັດໃຫ້ຄົນເຮົາລະສິນ, ຄົນທີ່ບໍ່ມີສິນອ່ານພະຄາຖາ ຫຼືວ່າໃຫ້ພອນ ກໍຖືວ່າບໍ່ແມ່ນຄວາມເຄລັດ, ບໍ່ມີຄວາມສັກສິດ. ພະຄາຖາໃນມື້ນີ້ຈະກ່າວເຖິງສີ່ພະຄາຖາຫຼັກ, ມີພະຄາຖາມົງກຸດພະພຸດທະເຈົ້າ, ພະຄາຖາອິຕິປິໂສແປດທິດ, ພະຄາຖາຮຽກເງິນຄຳ, ພະຄາຖາປ້ອງກັນມານຮ້າຍ. ຄາຖາມົງກຸດພະພຸດທະເຈົ້າ ໃຊ້ໄດ້ 108 ປະການ ຕາມການກ່າວຂານ ຫຼືວ່າຕາມຕຳນານ ພະຄາຖາມົງກຸດພະພຸດທະເຈົ້າແມ່ນໃຊ້ໄດ້ 108 ປະການ, ບໍ່ວ່າຈະທ່ອງ ຫຼືວ່າຈົ່ມເວລາຈະອອກເດີນທາງ, ຈົ່ມໃສ່ນ້ຳອາບ, ນ້ຳດື່ມ, ນ້ຳກິນ ກໍສາມາດໃຊ້ໄດ້ຫຼາຍໆ ແລະ ນານາປະການ. ບົດຄາຖາ ພະຄາຖາມີຢູ່ວ່າ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນາ ພຸດທະຕັງໂສອິ ອິໂສຕັງ ພຸດທະຕິປິອິ. ພະຄາຖາອິຕິປິໂສແປດທິດ ໃຊ້ໄດ້ 108 ຢ່າງເຊັ່ນດຽວກັນ. ພະຄາຖາແປດທິດນີ້ໃຊ້ໄດ້ສາລະພັດປະໂຫຍດ, ນຳໃຊ້ແຕ່ລະບົດໃຫ້ຫັນໜ້າໄປຕາມທິດຕ່າງໆນັ້ນແລ ຫຼືອີງຕາມເງື່ອນໄຂທີ່ບໍ່ເໝາະສົມ, ສາມາດມະໂນພາບ ຫຼືວ່າສຳນຶກຈິດໄປຕາມທິດນັ້ນໆ. ບົດສູດມີຢູ່ວ່າ ອິລາຊາ ຄະຕາລາຊາ ທິດບົວລະພາ ຕິຫັງ ຈະໂຕໂລທິນັງ ທິດອາຄະເນ ປິສຳ ລະໂລປຸສະພຸດ ທັກສິນ ໂສມະນະກະລິຖາໂຖ ຫໍລະດີ ພະສຳສຳ ວິສະເທພະ ປັດຈິມ ຄະພຸດປັນທຸທຳວະຄະ ພາຍັບ ວາໂທໂນ ອະມະມະວາ ອຸດອນ ອະວິສຸນຸສານຸຕິ ອີສານ. ມີຫຼາຍໆທ່ານອາດຈະບໍ່ເຂົ້າໃຈວ່າທິດບູລະພາ, ທິດອາຄະເນ, ທິດທັກສິນ, ທິດຫໍລະດີ, ທິດປັດຈິມ, ພາຍັບ, ອຸດອນ, ອີສານ ແມ່ນທິດໃດ? ບົວລະພາ ຕາເວັນອອກ, ອາຄະເນ ຕາເວັນອອກສຽງໃຕ້, ທັກສິນ ທິດໃຕ້, ຫໍລະດີ ຕາເວັນຕົກສຽງໃຕ້, ປັດຈິມ ຕາເວັນຕົກ, ພາຍັບ ຕາເວັນຕົກສຽງເໜືອ, ອຸດອນ ທິດເໜືອ, ອີສານ ທິດຕາເວັນອອກສຽງເໜືອ. ພະຄາຖາຮຽກເງິນຄຳ. ໃນບົດນີ້ຈະກ່າວມີພະຄາຖາກາສະຫຼັກ ຫຼື ພະຄາຖາຮຽກເງິນຄຳອີກບົດໜຶ່ງ, ພະຄາຖາຫົວໃຈເສດຖີ ເງິນຄຳໄຫຼມາເທມາ, ພະຄາຖາສິມພິມະຫາເສດຖີ, ພະຄາຖາຮຽກເງິນຄຳບົດສູດ ພຸດທັງໂຫມ, ທຳມັງໂຫມ, ສັງຄັງລ້ອມ. ພະຄາຖາກາສະຫຼັກ ຫຼື ພະຄາຖາຮຽກເງິນຄຳບົດສູດ ຈະພະກະສະ. ພະຄາຖາຫົວໃຈເສດຖີ ເງິນຄຳໄຫຼມາເທມາ ອຸອາກາສະ. ພະຄາຖາພະສິມພິມະຫາເສດຖີ ນະສາລີຕິ. ພະຄາຖາປ້ອງກັນມານຮ້າຍ ແລະ ພະຄາຖາປ້ອງກັນພະໄພທັງປວງ, ສັບພະໄພທັງປວງ. ພະຄາຖາປ້ອງກັນມານຮ້າຍ ບົດສູດ ນະມະພຸດທັງ. ພະຄາຖາປ້ອງກັນສັບພະໄພທັງປວງ ອິສວາສຸ. ການນິນທາວ່າຮ້າຍເປັນເລື່ອງຂອງເຂົາ, ການໃຫ້ອະໄພເປັນເລື່ອງຂອງເຮົາ, ການມັກເວົ້າເຖິງຄວາມດີຂອງເຂົາເປັນຄວາມດີຂອງເຮົາ, ການມັກເວົ້າເຖິງຄວາມບໍ່ດີຂອງເຂົາເປັນຄວາມບໍ່ດີຂອງເຮົາ. ຄຳສອນຂອງພະພຸດທະເຈົ້າ. ວິດີໂອນີ້ຂໍຢ້ຳອີກຄັ້ງເປັນຄວາມເຊື່ອສ່ວນບຸກຄົນ, ໂປດໃຊ້ວິຈາລະນະຍານໃນການຮັບຊົມ. ຂໍຂອບໃຈ.